ສາມ ສະບາຍດີ ນ້ອງຊື່ທ້າວອິນຊີ. ນ້ອງຊື່ທ້າວເວດແກ້ວ. ນ້ອງຊື່ທ້າວຈັນສະໝອນ. ນ້ອງຊື່ທ້າວຊີວາ. ພວກເຮົາມາຈາກວິທະຍາໄລຈຳປາສັກ ຄະນະເສດຖະສາດ ແລະ ການປົກຄອງ ພາກເສດຖະສາດ ວິຊາການຕະຫຼາດເນາະ. ມື້ນີ້ເຮົາຊິມາເຮັດເຫຼົ້າສາໂທ. ອຸປະກອນຂອງເຮົາ ແລະ ສ່ວນປະສົມເນາະ ໜຶ່ງ ມີກະປຸກ ມີຄົກກັບສາກເນາະ ແປ້ງເຫຼົ້າເນາະ ມີເຂົ້າເນາະ 2 ກິໂລ ແລະ ຕໍ່ໄປເນາະ ວິທີການເຮັດເນາະ ຊິເຮັດຈັ່ງໃດ ໄປເບິ່ງກັນ. ຈາກນັ້ນເຮົາກໍຊິໄດ້ລ້າງເຂົ້າເນາະ ໂດຍການໃສ່ນ້ຳລົງໄປເນາະ ລ້າງເຖິງປະມານສາມຫາສີ່ນ້ຳເນາະ ເພື່ອວ່າໃຫ້ເຂົ້າເບິດເມືອກເນາະ. ຈາກນັ້ນເຮົາກໍມາກອງນ້ຳອອກເນາະ ລ້າງອອກ ເພື່ອວ່າຊິລ້າງນ້ຳຕໍ່ໄປເນາະ. ຫຼັງຈາກລ້າງເຂົ້າແລ້ວເນາະ ເຮົາກໍເອົາມາສະເດັດນ້ຳໄວ້ເນາະ. ຈາກນັ້ນເຮົາກໍຊິໄປຕຳແປ້ງເນາະ ເພື່ອຖ້າເຂົ້າສະເດັດນ້ຳ. ພໍວ່າແປ້ງເລີ່ມແຫຼກໄດ້ທີ່ ເຮົາກໍຊິຕັກໃສ່ຖ້ວຍໄວ້ເນາະ ເພື່ອເອົາໄວ້ປະສົມກັບເຂົ້າ. ຫຼັງຈາກເຂົ້າສະເດັດນ້ຳ ເຮົາກໍມາຕັກໃສ່ຊາມ ເພື່ອວ່າຊິໄວ້ປະສົມກັບແປ້ງທີ່ເຮົາຕຳໄວ້ເມື່ອກີ້ນີ້. ຫຼັງຈາກທີ່ເຮົາລ້າງເຂົ້າແລ້ວເນາະ ແລ້ວກໍເຮົາຕຳແປ້ງແລ້ວແລ້ວເນາະ ເຮົາກໍຊິເອົາແປ້ງມາປະສົມໃສ່ກັບເຂົ້າເນາະ ໃຫ້ທົ່ວເນາະ. ໄປເບິ່ງກັນເລີຍ. ຫຼັງຈາກທີ່ເຮົາປະສົມເຂົ້າກັບແປ້ງໄດ້ເຂົ້າກັນດີແລ້ວ ເຮົາກໍເອົາມາໃສ່ໃນກະປຸກ ແລ້ວກໍກົດໃຫ້ແໜ້ນໆ. ຫຼັງຈາກທີ່ເຮົາຄົນແປ້ງເຫຼົ້າໃສ່ກັບເຂົ້າແລ້ວເນາະ ເຮົາກໍໃສ່ກະປຸກໝັກໄວ້ເປັນເວລາ 5 ມື້ເນາະ. ຫຼັງຈາກນັ້ນເຮົາກໍມາຜ່ານ້ຳມັນຕໍ່ໄປອີກ 3 ມື້ ແລ້ວກໍເກັບໃຫ້ເສັດເນາະ.